ໃນວັນທີ 4 ມີນາ 2026 ນີ້, ແຂວງບໍລິຄຳໄຊໄດ້ເປີດຂະບວນການວັກຊີນກັນພະຍາດແຫ່ງຊາດ ວສຊ ຂຶ້ນຢູ່ທີ່ໂຮງຮຽນອະນຸບານປະຖົມມິດຕະພາບລາວ-ຫວຽດ, ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີຄະນະກຳມະການຮັບຜິດຊອບ ວສຊ ຂັ້ນແຂວງ, ຂັ້ນເມືອງ, ຂົງເຂດສາທາລະນະສຸກ, ຕາງໜ້າພະແນກການ, ຂະແໜງການອ້ອມຂ້າງແຂວງ ແລະ ຫ້ອງການອ້ອມຂ້າງໃນເມືອງປາກຊັນ, ຕະຫຼອດຮອດຄູອາຈານ ແລະ ຫຼານນ້ອຍຈາກສາມໂຮງຮຽນຄື ໂຮງຮຽນອະນຸບານປະຖົມມິດຕະພາບລາວ-ຫວຽດ, ໂຮງຮຽນອະນຸບານເອກະພາບແຂວງ ແລະ ໂຮງຮຽນແຕ່ງທອງເຂົ້າຮ່ວມ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດເປ້ຍລ່ອຍໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2025 ກໍໄດ້ຖືກປະກາດເປັນປະເທດທີ່ມີການລະບາດພະຍາດໂປລິໂອ ແລະ ການລະບາດພະຍາດທີ່ປ້ອງກັນໄດ້ດ້ວຍວັກຊີນ ແມ່ນເກີດຂຶ້ນໃນຫຼາຍແຂວງ, ຫຼາຍເມືອງ, ໂດຍສະເພາະແມ່ນບ້ານຂອງເມືອງທີ່ຕິດຊາຍແດນ, ເຊິ່ງຈຳນວນບ້ານດັ່ງກ່າວແມ່ນ ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ ເຊັ່ນ ໃນເຂດຕົວເມືອງທີ່ມີປະຊາກອນຫຼາຍ, ເຂດປະຊາກອນໜ້ອຍ ແລະ ເຂດເຂົ້າເຖິງຍາກ, ເຊິ່ງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດພະຍາດເປ້ຍລ່ອຍໂປລິໂອ ແລະ ໝາກແດງ ຫຼື ພະຍາດທີ່ສາມາດກັນໄດ້ດ້ວຍວັກຊີນ. ທັງໝົດນີ້ເພື່ອຍົກລະດັບອັດຕາການໃຫ້ວັກຊີນກັນພະຍາດເປ້ຍລ່ອຍໂປລິໂອ, ພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ສູງຂຶ້ນໃນແຕ່ລະເຂດບ້ານ ແລະ ເພື່ອຫຼຸດຜ່ອນການພາດໂອກາດເດັກນ້ອຍທີ່ບໍ່ໄດ້ຮັບວັກຊີນກັນພະຍາດໃນຮອບປົກກະຕິຜ່ານມາ. ດັ່ງນັ້ນ, ເພື່ອປະຕິບັດຕາມກະຊວງສາທາລະນະສຸກ ກໍຄືສູນສຸຂະພາບແມ່, ເດັກ ແລະ ຄູ່ຮ່ວມພັດທະນາອົງການຈັດຕັ້ງສາກົນ, ສຳລັບແຂວງບໍລິຄຳໄຊປະຕິບັດຕາມບົດບັນທຶກກອງປະຊຸມຊີ້ແຈງວັກຊີນກັນພະຍາດແຫ່ງຊາດຂອງຄະນະກຳມະການຮັບຜິດຊອບຂັ້ນແຂວງ ແລະ ຂັ້ນເມືອງ ວັນທີ 12 ກຸມພາ 2026 ໂດຍປະຕິບັດຂະບວນການວັກຊີນກັນພະຍາດແຫ່ງຊາດ, ຢອດວັກຊີນກັນພະຍາດເປ້ຍລ່ອຍໂປລິໂອ ແລະ ສັກວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ເພີ່ມໃຫ້ກຸ່ມເດັກອາຍຸຕັ້ງແຕ່ 0 ມື້ ຫາ 59 ເດືອນ ໃນຂອບເຂດທົ່ວແຂວງ. ຈຸດປະສົງເປົ້າໝາຍແມ່ນເພື່ອຮັບປະກັນໃຫ້ເດັກນ້ອຍໃນກຸ່ມເປົ້າໝາຍທຸກຄົນ ທັງໃນຕົວເມືອງ ແລະ ຊົນນະບົດ ໃຫ້ໄດ້ຮັບວັກຊີນທຸກຖ້ວນໜ້າ ໂດຍບໍ່ໃຫ້ເດັກຄົນໃດພາດໂອກາດ. ການດຳເນີນຂະບວນການສັກວັກຊີນກັນພະຍາດແຫ່ງຊາດທົ່ວປະເທດ ກໍຄືແຂວງບໍລິຄຳໄຊຄັ້ງນີ້ ຈະໄດ້ດຳເນີນເປັນສອງຮອບ ຄືຮອບທີ 1 ວັນທີ 2 ຫາ 11 ມີນາ 2026, ຮອບທີ 2 ວັນທີ 23 ມີນາ ຫາທີ 2 ເມສາ 2026. ພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືການຈັດຕັ້ງແຂວງບໍລິຄຳໄຊ ໄດ້ໃຫ້ຄວາມສຳຄັນ, ຄວາມພະຍາຍາມ ແລະ ເອົາໃຈໃສ່ສົ່ງເສີມການຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການພື້ນຖານການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ອີງໃສ່ການລາຍງານຍັງພົບວ່າ ອັດຕາເດັກຮັບວັກຊີນກັນພະຍາດບາງຊະນິດຍັງບໍ່ທັນບັນລຸຄາດໝາຍ, ໂດຍສະເພາະວັກຊີນກັນພະຍາດເປ້ຍລ່ອຍໂປລິໂອ. ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນໃນທົ່ວປະເທດ. ເພື່ອເປັນການປະກອບສ່ວນໃນວຽກງານດັ່ງກ່າວ, ຄະນະກຳມະການປົກຄອງແຂວງ, ຄະນະກຳມະການປົກຄອງເມືອງ, ຄະນະກຳມະການຮັບຜິດຊອບວັກຊີນກັນພະຍາດແຫ່ງຊາດ ຂັ້ນແຂວງ ແລະ ຂັ້ນເມືອງ, ໂດຍມີຂົງເຂດສາທາລະນະສຸກເປັນຈຸດໃຈກາງ, ປະສານງານສຶກສາ ແລະ ກິລາ, ແນວລາວສ້າງຊາດ, ໂຄສະນາອົບຮົມ, ສະຫະພັນແມ່ຍິງ ທີ່ມີບົດບາດໜ້າທີ່ອັນສຳຄັນໃນການປະສານງານ, ກະຕຸກຊຸກຍູ້, ສະໜອງຂໍ້ມູນຂ່າວສານໃຫ້ແກ່ຄູອາຈານ, ອຳນາດການປົກຄອງ ແລະ ຜູ້ປົກຄອງເດັກ ຮັບຮູ້ເຂົ້າໃຈຜົນປະໂຫຍດ, ຄວາມສຳຄັນຂອງວັກຊີນກັນພະຍາດທີ່ລູກຫຼານຂອງທ່ານໄດ້ຮັບ. ສຳລັບເດັກກຸ່ມເປົ້າໝາຍ 0 ຫາ 59 ເດືອນ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນຢ່າງທົ່ວເຖິງ.